ມີຫຼາຍ ເນື້ອຫຼາຍກວ່າ. ອ່ອມກໍເຄິ່ງໜຶ່ງນີ້ແຫຼະພີ່ນ້ອງ ປໍໃຫຍ່ກະດໍເນາະ. ໂດຍ ສະບາຍດີເດີພີ່ນ້ອງເດີ. ຕອນນີ້ຢູ່ທາງເທິງຫຼັງຄາພີ່ນ້ອງເອີຍ ພໍດີມາຕໍ່ມື້ວານນີ້ ຝົນຕົກເລີຍບໍ່ໄດ້ມຸງມາ ມື້ນີ້ມາຊ້ຳທ້າຍ ອອກມາຈາກປ່າ ມາແຕ່ຫາກິນ ມາແຕ່ເອົາມິ້ມ ແລ້ວກໍຂຶ້ນມາເລີຍພີ່ນ້ອງ ມຸງຕໍ່ເລີຍ. ພໍດີຄາບແລງນະ ຝົນບໍ່ມີ ຄາບເຊົ້າພາກັນແຂ່ງຝົນໄປຫາໜໍ່ໄມ້ພີ່ນ້ອງ. ໂອ້ ບັນຍາກາດທາງເທິງ ນີ້ຈັດສານຕາມໃຈມຸມສູງພີ່ນ້ອງ. ປ້າ ເປັນຈັ່ງໃດ ເຫັນບໍ່ ຂ້າງໝາກບວບ ຂ້າງຫຍັງພີ່ນ້ອງ ໄດ້ເຫັນມຸມສູງມື້ນີ້. ໂອ້ ເບິ່ງທາງເຮືອນແມ່ເຖົ້າຄຳທາງພີ້ ຢູ່ເທິງຫຼັງຄາເລີຍພີ່ນ້ອງ ມື້ນີ້ຄືພຽງຫຼັງຄາເລີຍ. ທາງນັ້ນກໍຕອກຫຼັງຄາປັງໆຢູ່ ພໍດີຍັງອີກແຜ່ນໜຶ່ງທາງຂ້າງ ແລ້ວກໍລົບທາງເທິງ. ນັອດກໍຢາກເບິດແລ້ວພີ່ນ້ອງ ຊື້ນັອດມາ ທາງນັອດມາ ຈັກເພິ່ນເອົານັອດຫຍັງໃຫ້ນີ້ກະ ເພິ່ນມາເປີດຮ້ານໃໝ່ ຈັກມັນເປັນນັອດຫຍັງ ກະເອົາໄວ້ຍິງຕື່ມກັນນຳດອກ ນຳໃດຄືຊິບໍ່ຮົ່ວດອກ ຍິງເພີ່ມ ຊັ້ນກໍມື້ໜ້າຈັ່ງມາຍິງເພີ່ມອີກ ເພາະວ່າຊິໄດ້ຂຶ້ນມາຢາຢູ່ ມັນເປັນສັງກະສີເກົ່າແລ້ວ ມີແຕ່ຮູ ມີແຕ່ຫຍັງໃນລຸ່ມນີ້. ຕາເວັນພວມຊິຕົກດິນແລ້ວພີ່ນ້ອງ ທາງຫຼັງບ້ອງກິງ ຊິໃຫ້ນ້ອງລາຕີເພິ່ນເປັນມືກ້ອງໃຫ້ເດີພີ່ນ້ອງເດີ ເພາະວ່າເຮົາເກັ່ງເຮັດວຽກທາງເທິງບາດນີ້ ເດ້ ຊິຍິງລົບໂຕນີ້ແຫຼະ ແລ້ວກໍທາງຂ້າງ. ໂອ້ ຊິໃຫ້ເພິ່ນຍໍຫຼັງສີຂຶ້ນມາໃຫ້ ມາຂ້າງນີ້ເດີ ມາຂ້າງພີ້ ເພາະວ່າຍັງຂ້າງດຽວ. ບັນຍາກາດຕອນແລງພີ່ນ້ອງ ທາງນັ້ນກໍເຮັດເຮືອນປັງໆໆ ຄືທາງພີ້. ອ້າວ ໂຕນີ້ຍິງແລ້ວເບິດເລີຍບໍ່? ແລ້ວເບິດແລ້ວ. ໃສ? ທາງຂ້າງນີ້ນະ. ບໍ່ ນອນນະ. ໂອ້ ໄດ້ບໍ່? ມັນບໍ່ໄດ້ຍິງແຈກ ຂຶ້ນມາເລີຍ. ເປັນທາງລຸ່ມ ທາງນີ້ຊິເປັນໄມ້ ເພິ່ນໄວ້ເຮັດຕູບເຮັດຫຍັງພີ່ນ້ອງ ເຕັມຢູ່. ອ່ະ ຍິງຂຶ້ນມາ ມາບັດນີ້ ມາ ປາເລີຍ ແມ່ນ ເພາະວ່າ ຫານເຄິ່ງສັງກະສີ ເຮົາບໍ່ໄດ້ຊື້ ເຮົາຊື້ນຳແຜ່ນ ຄັນຊິໃສ່ຊ້ອນທັບອີກກໍເປືອງຊື່ໆ ກໍເລີຍຕູບຊື່ໆ ແລ້ວກໍສັງກະສີເກົ່າແດ່ ກໍເລີຍຫານເຄິ່ງຊະ ຊິມາໃສ່ພີ້ເຄິ່ງໜຶ່ງ ໃສ່ພຸ້ນເຄິ່ງໜຶ່ງ ແລະໂຕມັນເຫຼືອເຮົາກໍຊິເອົາໄວ້ໃສ່ກັນສາດກັນຫຍັງທາງລຸ່ມມັນ ປະຢັດສັງກະສີໄປພີ່ນ້ອງ ສັງກະສີເກົ່າ. ໂອ້ ທາງນັ້ນກໍເຮັດຫ້າງແລະເຮືອນຫຼາຍຫຼັງລະ ອ້ອມແອ້ມກັນນີ້ກໍໄດ້. ໄປ ໃຫ້ນ້ອງລາຕີຈັບກ້ອງກ່ອນພີ່ນ້ອງບັດນີ້. ຍາມແລງເນາະ ຝົນກະເຊົາຕົກຕອນຄ່ຳພີ່ນ້ອງເອີຍ. ຕອນເຊົ້າເພິ່ນວ່າຕົກແຮງແທ້ແຮງວ່າ ໄດ້ເຮັດຕອນຄ່ຳແຕ່ລະມື້ກະ. ນະ. ເພິ່ນຍິງແຜ່ນລຸ່ມ. ປະຢັດສັງກະສີ. ໃຄແຕ່ວ່າຝົນບໍ່ຕົກເນາະ. ຈັກເນາະ ຮອດໃສເນາະ ຄືລົມໆແລ້ວບັດ ມື້ນີ້ຢຸດກໍໄຄແດ່. ນັອດພໍຢູ່ບໍ່? ໂອ້ ແຕ່ເພິ່ນລົບຫຼັງໄວ້ເດ້ ພໍຢູ່ບໍ່? ນັອດໃຫ້ຕິດ. ຜ່ນລຸ່ມນະໃສ່ທາງໃດ? ໃສ່ ຕົວລຸ່ມນີ້. ເອີ ມັນເອົາໄວ້ໃສ່ເດ້ທາງຂ້າງ. ເອີ ໄວ້ໃສ່ທາງຂ້າງ. ໂຕເຫຼືອນັ້ນນະ ປະຢັດໄວ້ແຫຼະ. ໂຕເຫຼືອປະຢັດໄວ້ເພິ່ນວ່າ ພໍດີກະເທີນເນາະ ເອົາໄວ້ແຫຼະ. ຕຽມລົງແຫຼະ ຄ່ຳແຫຼະ ນອດເບິດກ່ອນແຫຼະ. ຄ່ຳນະ. ໄດ້ບໍ່? ເອົາອັນນີ້ລົງໄວ້ກ່ອນ. ຫຼັງຄາເນາະ ມຸງແລ້ວບໍ່ແລ້ວ ຍັງແຕ່ລົບເນາະ. ຊ້ອນເອົາ. ເອີ. ສຸດທ້າຍແລ້ວ ໂອ້ ເກັບຝາເຄິ່ງເອົາຊະ ແລ້ວກໍອັນສີ ເອົາໃສ່ຫຼັງດຽວເຮັດສອງອັນ ແຜ່ນດຽວສອງຫຼັງ ສອງແຜ່ນຊະ ເອົາໄວ້ໃສ່ຂ້າງເອົາອັນນີ້. ມຸງແລ້ວເບິດແລ້ວພີ່ນ້ອງ ມີແຕ່ເຮົາກະຍາມແດດໆພຸ້ນແຫຼະ ເຮົາກະຫາແນວມາຢາເອົາ ບ່ອນທີ່ມັນຮົ່ວ. ທຳອິດວ່າຊິໄດ້ໃຊ້ສອງແຜ່ນ ສຸດທ້າຍເລີຍ ແມ່ນ ປະຢັດໄວ້ໃຊ້. ທາງເທິງນີ້ກໍຊິເປັນບ່ອນວາງ ເຮົາໃສ່ແຜ່ນລົບມາແຫຼະພີ່ນ້ອງ ແຕ່ວ່າເຮົາຍັງບໍ່ໄດ້ໃສ່ມື້ນີ້ ນັອດເບິດກ່ອນ. ນັອດເບິດ. ມຸງແລ້ວແຫຼະ. ເພື່ອຊົມນັອດເດ້ ຢູ່ພຸ້ນບໍ່? ໄປລົງມາ ຄ່ຳແລ້ວ ລົງມາຮອດແລ້ວພີ່ນ້ອງ ໄມ້ເສັ້ນກໍຍັງໂຕດຽວບາດ ຊິໄດ້ຊື້ຕື່ມ ເພາະວ່າລຸງລະຊິອັດແລ້ວທາງໜ້າ. ເອີ. ເປັນປະຕູເຂົາເລີຍ ທາງຂ້າງເອົາໄປເອົາມາ ຢ້ານໄດ້ໃສ່ຢູ່ດອກກັນສາດທາງຂ້າງ ທຳອິດວ່າຊິບໍ່ໃສ່ ເບິ່ງຝົນຕົກແລ້ວມັນເຂົ້າ. ແມ່ນແຫຼະ. ໃສ່ ເຫຼືອໄມ້ໂຕໜຶ່ງ ແລ້ວກໍເສດອີກສອງໂຕນະ ເຫຼືອເສດໂຕນັ້ນແຫຼະ ເບິດໂຕ ບໍ່ມີ. ເຫຼືອສ່ຳນັ້ນ ເສດເລີຍ ມາຕໍ່ກໍໄດ້. ເຮັດໄດ້ແຕ່ໜ້ອຍດຽວມື້ນີ້ ນັອດກະເບິດ ຕອນເຊົ້າບັດຝົນຕົກເນາະ ຝົນຕົກແຮງເຕີບ. ຕົກທຸກມື້ເລີຍ. ຫາກະຢຸດ. 90 ປາຍເປີເຊັນນີ້ແຫຼະ. ໂພດເລີຍ. 99 ເປີເຊັນ. ຫາກະຢຸດຫວ່າງແລງນີ້. ວານນີ້ກໍ 97 ເປີເຊັນ. ອັນປູພື້ນນີ້ກະໃຊ້ແປ້ນເກົ່າເດີພີ່ນ້ອງ ເພາະວ່າເຮົາຕ້ອງມຸງຫຼັງຄາກ່ອນເນາະ. ແມ່ນ ມັນຈັ່ງມີຫວ່າງຢູ່. ມັນໄດ້ແລ້ວທັງເທິງແລ້ວກໍທັງຂ້າງ. ແມ່ນ ກ່ອນມັນຈັ່ງຊິໄດ້ປູ ເພາະວ່າເຮົາຮື້ແປ້ນມາແລ້ວມັນຊິບໍ່ມີຫວ່າງຢູ່. ຫຼັງຄາເຮົານັ້ນແລ້ວແລ້ວ ຫຼັງຄາກະມຸງແລ້ວແຫຼະ ແຕ່ວ່າມັນຄ່ຳພີ່ນ້ອງ ມື້ນີ້ບໍ່ທັນເຫັນຊ້ຳ ບໍ່ທັນເຫັນຄັກຊ້ຳ. ຍັງແຕ່ໃສ່ລົບ. ເອີ ມື້ອື່ນພຸ້ນແຫຼະເນາະ ເອົານັອດມາແລ້ວຈັ່ງໃສ່ລົບອີກ. ຖ້າຝົນເຊົາກໍຄືຊິໄດ້ເຮັດຫຼາຍຢູ່ ຝົນເຊົາ. ເຮົາພັດໄດ້ ບໍ່ແມ່ນເຮົາຕອກຕະປູເນາະ. ແມ່ນ. ໃສ່ແນວຍິງເອົາ. ຍິງ ມັນຖື ມັນຊັອດ. ມັນຊັອດກໍຢ້ານເດ້. ມັນບໍ່ແມ່ນຊັອດແຕ່ມືເຮົາແລ້ວ ເຄື່ອງມັນແລ້ວຊິບໍ່ລອດ. ມັນຊິບໍ່ຍັງແລ້ວ ຊິບໍ່ໄດ້ໃຊ້. ຄືຊິໄດ້ໃຊ້ເທື່ອດຽວ. ຢ່າແລ້ວເນາະ ຝົນເຊົາຈັ່ງເຮັດຂອງເຮົາເອງນີ້ເນາະ. ຄ່ອຍເຮັດໄປ. ມັນກໍຄັນກຸ້ມໆແລ້ວ. ວ້າ ຝ້າແມບ. ສັງກະສີຕິດຕັດໄວ້. ສັງກະສີມີແຕ່ລົບມັນໂຕນະ. ເກັບເອົາໄວ້ແລ້ວເອົາມາຕັດມັນ. ມັນກໍໃສ່ລົບອີ່ຫຍັງ ຈົນຄ່ຳພີ່ນ້ອງ ຍາມມື້ໃດກະ ຕັດແລ້ວ ສັ່ງເພິ່ນນະ ໄປສັ່ງຄຳບ່ອນ ສັ່ງວ່າມັນເປັນໂຮງງານເຮັດໄມ້ນະ ສັ່ງໃຫ້ 4 ແມັດ 4 ແມັດ 4 ແມັດ 20 ແມັດ 30 ນີ້ແຫຼະ ດອກເພິ່ນຕັດມາ 5 ແມັດ 40 ພຸ້ນ ສັ່ງມາ. ໂອ້ ຍາວກວ່າບໍ່? ແມ່ນ ຍາວມາ. ເຮົາຕ້ອງໄດ້ຕັດເອົາ. ເຮົາກໍຊິໄດ້ເສຍເງິນໃຫ້ເພິ່ນຕື່ມອີກ. ເຮົາກໍມັນເລີຍມາຕັດ. ອັນນີ້ມັນເປັນແຜ່ນລົບໂດຍສະເພາະເນາະ. ແມ່ນ ເປັນອັນໂຮງງານ ໂຮງງານອາໂລຊິງ ໜາສຸດເລີຍພີ່ນ້ອງເດ້. ກອບບໍ່ຢາກລົງ. ຄັກເນາະ. ຊ່ຳຊິຂຶ້ນຢູ່ ເວລາຂຶ້ນຍິງຊ່ຳຊິຂຶ້ນ. ພໍຖ້າວ່າເຮົາເຮັດເຮືອນຫຼັງໃຫຍ່ກະເນາະ ໃສ່ອັນນີ້ຄັກເດ້ນີ້. ແຕ່ເກົ່າມີແຕ່ໄດ້ສັງກະສີເດ້. ແມ່ນ ແຕ່ເກົ່າກໍໃສ່ ເອົາສັງກະສີເຮັດແຜ່ນລົບ ອັນນີ້ເຮົາມີແລ້ວເດ້ ແຕ່ວ່າຕ້ອງໄດ້ຊື້ເພິ່ນຄືເກົ່າ ເພິ່ນບໍ່ໄດ້ແຖມເດ້. ແຕ່ເກົ່າເຮົາໄປຊື້ ຄືຊື້ແລ້ວ ຊື້ສັງກະສີກໍມັນຊິໄປຊື້ຕາມຮ້ານຢູ່ເນາະ. ມີ ແຕ່ວ່າແຜ່ນລົບຊິບໍ່ມີ ເພາະວ່າມັນບໍ່ຢູ່ໃນໂຮງງານມັນ. ແມ່ນ. ເພິ່ນຊິເອົາແຕ່ໂຕເປັນແຜ່ນມາຂາຍ ໂຕແບບນີ້ບໍ່ມີ ເຮົາຊິໄດ້ເອົາສັງກະສີທຳມະດາລົບ. ເອີ ແຜ່ນລົບ ຊິພາກັນກັບແລ້ວພີ່ນ້ອງ ຈັກໜ່ອຍ. ໂຕມັນເຫຼືອວ່າຊິເອົາໄປໃສ່ຂ້າງມັນ. ແຜ່ນໂຕມັນເຫຼືອບໍ່ນີ້ນະ? ແຜ່ນສັ້ນເນາະ. ຊິໃສ່ຈ່າຍຂ້າງ ເປັນໃສ່ຂ້າງ ຊ້ອນໃສ່ກັນແລ້ວກໍຍິງໄດ້ຢູ່ຂ້າງ. ເອີ. ຕໍ່ກັນ ຕໍ່ມັນກໍແນມບໍ່ຢາກເຫັນຊ້ຳ ບັດຕໍ່ນະ ຕໍ່ຈັກເທື່ອ ມັນຊິຊ້ອນທັບກັນຈັກເທື່ອ ມັນຊິເປັນຮ່ອງໃຜຮ່ອງມັນ ໃສ່ຕົວນັ້ນລະ ມັນເຫຼືອຕັດອອກ ປາຍມັນ. ມັນສັງກະສີ 3 ແມັດ ເຮົາມາຕັດເອົາໃຫ້ເຫຼືອ 2 ແມັດປາຍ. ອໍ ແລ້ວໃສ່ຕົວເທິງໃນຕູບເຮົາມາສີ ເອົາຍາວມາສຽບໄດ້ ຊິຫຼາຍຕິ ຄັນມັນຕອນຍາວໂພດ ແຕ່ວ່າບັງຄົນດີ ແຕ່ວ່າມັນຊິຫຼາຍ ບໍ່ງາມເນາະ. ເຮົາກໍໄດ້ຕັດເອົາ ຕົວໃດມັນບໍ່ພໍດີ. ຄັນຕູບຢູ່ໄຮ່ຢູ່ນາພຸ້ນ ແມ່ນແທ້ ເອົາລົງມາເລີຍ ຍາວກໍຊ່າງມັນ ບັງຄົນຕົວນີ້ແຮ່ງດີ ມັນຊິເປື່ອຍລົງມາທາງໜ້າ. ແລ້ວວຽກທາງນອກແຫຼະ ຄ່ຳແລ້ວພີ່ນ້ອງ ມາເບິ່ງໝາກຜັກ ຊິເອົາໝາກຜັກເມືອອ່ອມກິນເຂົ້າແລງ. ເລືອກເບິ່ງກ່ອນ ຄືວ່າເພິ່ນວ່າມີໜ່ວຍໂຕຊິເນົ່າແລ້ວ. ເອົາໄວ້ນີ້ເນາະ ຊິເອົາອັນເມືອກິນ ໂຕນີ້ບໍ່? ບໍ່ແມ່ນຕິ ບໍ່ແມ່ນ ມັນເປັນປຽກໆຊື່ໆ. ມີບໍ່ຮູບ ໜ່ວຍໃຫຍ່ໆ ບໍ່ແມ່ນເປັນໂລບໍ່ເນາະ? ໂຕໃດ? ບໍ່ແມ່ນໂຕນັ້ນບໍ່? ອັນນີ້ນະ ເບິ່ງດູໃນບ່ອນຄວັນມັນນະ ເດ້ ແມ່ນບໍ່? ຈັກມັນຖືກຫຍັງກັດເນາະ ບໍ່ ຢ້ານວ່າມີແນວກັດ. ຊິເອົາໄປອ່ອມກິນພີ່ນ້ອງ ບໍ່ໄດ້ກິນດົນແລ້ວເດ້ ແຕ່ວ່າອັນບໍ່ມີໄກ່ເດີພີ່ນ້ອງ FC ເພິ່ນແນະນຳເຮົາວ່າໃຫ້ອ່ອມໃສ່ໄກ່ແຊບ ບໍ່ມີໄກ່ ຊິອ່ອມໃສ່ກະດູກໝູນີ້ແຫຼະ. ໂຕນີ້ນະ ບໍ່ ມັນຕັນກວ່າ ມີຫຼາຍ ເນື້ອຫຼາຍກວ່າ. ອ່ອມກະເຄິ່ງໜຶ່ງນີ້ແຫຼະພີ່ນ້ອງ ປໍ ໃຫຍ່ກະດໍເນາະ ໃຫຍ່ຄັກອີ່ຫຼີ. ໂຕໃດ? ມີແຕ່ໂຕດຽວນີ້ນະ. ແມ່ນ ອັນດຽວຫັ້ນແຫຼະ ເອົາໄວ້ກິນເດ້. ປ້າ ອັນນີ້ກະເນາະ ຈັກຊິວ່າຈັກໂລພີ່ນ້ອງ ບໍ່ແມ່ນ 2 ໂລພຸ້ນບໍ່? ປະມານພຸ້ນແຫຼະ. ຮອດແລ້ວ 2 ໂລເນາະ ຄັກອີ່ຫຼີ ຫຼາຍໜ່ວຍເດ້ພີ່ນ້ອງ. ຢາກວ່າ 3 ໂລພຸ້ນແຫຼະ. ແມ່ນ ມື້ນີ້ກະພໍດີຄ່ຳ ໄດ້ວຽກແຕ່ອັນມຸງຫຼັງຄາແລ້ວ ຍັງແຕ່ຫຼົບເນາະ. ມັນຄ່ຳພີ່ນ້ອງເອີຍ ຝົນກະຕົກ. ຝົນຕົກ ອອກເຮືອນແຕ່ເຊົ້ານີ້ແຫຼະ 9 ໂມງພີ່ນ້ອງ. ຊ່ວງນີ້ງານເຂົ້າທຸກມື້ ບໍ່ແລ້ວຈັກເທື່ອພີ່ນ້ອງ. 90 ເປີເຊັນ 90 ປາຍເປີເຊັນ. ມື້ນີ້ຈັກມີບໍ່ມື້ນີ້ເນາະ ບໍ່ໄດ້ເບິ່ງເນາະ. ມື້ນີ້ນັ້ນ ກະມື້ນີ້ລະມັນຕົກຢູ່ນີ້. ແມ່ນບໍ່ ເຮົາເບິ່ງກ່ອນເດີ. ມື້ອື່ນນັ້ນນະ. ເບິ່ງກ່ອນແປັບໜຶ່ງ. 99 ເປີເຊັນ. ສະຫວັນນະເຂດ ມັນກະຕົກກະຈາຍຢູ່. ເດ້ນີ້ 8 ໂມງນະ ມີແຕ່ 26 ໜຶ່ງໃດ໋. ມັນຢາກຮົ່ວແລ້ວເດ້. ບໍ່ແມ່ນ ບໍ່ແມ່ນ. ຕອນເຊົ້າພຸ້ນລະ. ແມ່ນລະເນາະ ແມ່ນລະ ເບິ່ງນັ້ນນີ້ບໍ່? ແມ່ນ ມັນຮົ່ວຕອນນີ້ແຫຼະ ແມ່ນໆ. ອັນນີ້ນະ ຝົນມັນມາໄດ້ທຸກມື້ນີ້ ມັນມີການປ່ຽນແປງ. ເຮົາເບິ່ງໃນອັນ ຕາມລາຍຊົ່ວໂມງມັນ ອັນສະພາບອາກາດສະຫວັນນະເຂດ ຕອນນີ້ມັນກະບໍ່ມີແລ້ວພີ່ນ້ອງ ຕອນນີ້ ມືດ ບໍ່ຂາດໃດ໋ ມັນໜັກໆ. ຕຽມເຮັດກິນເນາະ. ແມ່ນ ຫາແນວກິນກັນເລີຍ ພໍໄດ້ກິນ ຕອນແລງເລີຍ ບໍ່ໄດ້ຫາ ໄປຫານີ້ມັນກໍມີແຕ່ຫ່າງໆ ຫ່າງໆ ໄດ້ກິນແຕ່ລູກມັນ ໄດ້ກິນແຕ່ລູກ ແບບນີ້ແຫຼະພີ່ນ້ອງເອີຍ. ເອົາໄວ້ເດີນນ້ຳ ຄັນຊັ້ນນະ ລຸ້ນສອງ ລຸ້ນກະຕຸກນັ້ນພຸ້ນແຫຼະ. ແມ່ນ ຕຸກນ້ຳສົ້ມນັ້ນພຸ້ນແຫຼະ. ແຕ່ວ່າມັນຄືຊິແມ່ນມັນເບິດລະດູມັນຕິ ບໍ່ໄດ້ກິນເດ້ ຊິເອົາເມືອອ່ອມກິນພີ່ນ້ອງເອີຍ. ມື້ນີ້ກະໄດ້ວຽກຢູ່ ແຕ່ບໍ່ຫຼາຍ ມື້ໜ້າລຸຍຕໍ່. ຫາກິນນຳ ເຮົາກະຫາກິນແດ່ແຕ່ລະມື້. ຫາໜໍ່ໄມ້ ໄດ້ໜໍ່ໄມ້ກະພໍດີປະມານສອງຖົງພີ່ນ້ອງ. ຫາໜໍ່ໄມ້ກະໄດ້ຫຼາຍເຕີບເດ້. ພໍເຕັມຄຸ ໜໍ່ໄມ້ຖົງໄວ້ມື້ນີ້. ແມ່ນ ໜຶ້ງໄວ້ ໄດ້ປະມານສອງຖົງ ກະໄດ້ກິນສອງເທື່ອ. ແມ່ນ ສອງເທື່ອແກງພຸ້ນແຫຼະ ສອງສາມມື້. ກະເພື່ອເບິດລະດູມັນ ເຮົາກະໄດ້ຫຼາຍຖົງຄືແຕ່ ຄ່ອຍເຮັດໄປເນາະ. ແມ່ນ ກະພໍດີແຫຼະ. ໄປພີ່ນ້ອງ ບາດນີ້ກະຊິພາກັນອອກໄປແລ້ວບາດນີ້. ເຂົ້າມາເບິ່ງໝາກຜັກໄດ້ໜ່ວຍໜຶ່ງ. ມາລອຍໝາກຜັກເດີພີ່ນ້ອງ. ໂຕມັນຢາກບາດ ຢາກບາດຢາກແມງ ຢ້ານມັນເນົ່າ. ເອົາໄປກິນແລ້ວເສຍດາຍເດ້. ໂຕນີ້ມັນຍັງປົກກະຕິຢູ່. ມັນຢາກເປັນຮູແບບນີ້ ຢາກຄືມີແນວກັດນີ້ແຫຼະເນາະ. ແຕ່ວ່າບໍ່ໄດ້ເປັນຫຍັງ. ໄປ ມາຮອດນອກແລ້ວ ເຮົາຊິເອົາອັນຜັກນາງຕູ້ພີ່ນ້ອງໄປໃສ່ ເພາະວ່າໂຕນີ້ນະ ຫາກະຂຶ້ນໃໝ່ບໍ່ຈັກ. ຈິຫຼີດ ແມ່ນບໍ່? ທາງຫຼັງ ນີ້ຊິເອົາມືເດັດເດີພີ່ນ້ອງ ເພາະວ່າອັນ ຫາແນວກິນເມືອກ່ອນພີ່ນ້ອງບາດນີ້ ໄປອ່ອມກິນ. ມັນກະຂຶ້ນມາຄືເກົ່າ ເຮົາເດັດກະ ອັນນີ້ນະ ຖ້າໄປຖືກຄວັນຖ່ານຄວັນຫຍັງບໍ່ໄດ້ເດ້. ຍຸບ. ແມ່ນ ເຮົາເດ້ ເຮົາ ບໍ່ວ່າແຕ່ຄວັນຖ່ານ ຄວັນຫຍັງກະບໍ່ຍັງ. ເພິ່ນປູກໃກ້ອັນຫົວເຕົາຖ່ານຫັ້ນເດ້. ມັນຮ້ອນໜ້ອຍໜຶ່ງມັນກະເບິດແລ້ວລະ. ເຮົາເຊົາເຜົາຖ່ານແລ້ວກະງາມຄືເກົ່າ. ຫາຂອງກິນກ່ອນພີ່ນ້ອງເອີຍ ເມືອຄ່ຳແລ້ວກະຈັກຊິກິນຫຍັງແຕ່ລະມື້ ເພື່ອຊິແລ້ວວຽກ. ຝົນກະເຮັດເສັ້ນແຫຼະຊ່ວງນີ້ ວຽກບໍ່ແລ້ວຈັກເທື່ອ ແຕ່ກະໄຄແຕ່ວ່າໄດ້ຂອງກິນເນາະ. ແມ່ນ. ເຮົາກະພໍຍາດເວລາໄປຫາພີ່ນ້ອງເອີຍ. ຖ້າວ່າຊິຖ້າຫັ້ນຖ້ານີ້ ຝົນຕົກເຮົາກໍບໍ່ໄດ້ຫຍັງ ຝົນຕົກກໍໄປ. ຄືເປັນໄຂ້ນີ້ກໍ ມັນກໍຄືຊິບໍ່ກ່ຽວກັບຝົນເດເນາະ ບາງທີເຮົາຢາກເປັນເນາະ ບໍ່ໄດ້ອັນມີຝົນນີ້ກໍ ໂອ້ຍ ເປັນເທົ່າໃດມື້ກໍບໍ່ເຊົາ. ຄືນ້ອງລາຕີເປັນນີ້ກໍຈົນໄປໃສບໍ່ໄດ້ ບໍ່ໄດ້ມີຝົນເດ້ ສຸຂະພາບຮ່າງກາຍມັນກໍຂຶ້ນນຳເຮົານີ້ແຫຼະ ແຕ່ວ່າກັນໄວ້ດີກວ່າ. ມື້ວານນີ້ອ້າຍເພິ່ນຕາກຝົນຍັງກິນຢາກັນໄວ້ເດ້ ມັນຂຶ້ນໃໝ່ພີ່ນ້ອງ ມັນກໍຊິປະມານນີ້ ຊຸດກ່ອນຜູ້ງາມ ກໍພໍໄດ້ໃສ່ຢູ່ ອັນນີ້ກໍ ຝົນຕົກທຸກມື້ ແຕ່ວ່າປ້າເຮົາໄປຕາກຝົນກໍແປກໆເນາະ ຄືວ່າບໍ່ໄດ້ຮູ້ສຶກເຈັບຫົວ. ແຂງດຸຫຼາຍ ພູມຕ້ານທານມັນແຂງ. ປົກກະຕິນັ້ນແບບ ຄືວ່າເປັນໄຂ້ເປັນຫວັດ ແບບຊ່ວງຍັງນ້ອຍກໍເປັນທຸກມື້ ຖ້າຕາກຝົນນະ. ປະ ບາດນີ້ ປ້າ ພີ່ນ້ອງ ເມືອແລ້ວ ມີແນວໃສ່ເບິ່ງ ໃນແຈກ້ອງບໍ່ເກັ່ງນະ. ໃສ່ ນີ້ ຮະ ໝາກກະທັນໃຫຍ່. ປ້າ ຄືມາໃຫຍ່ແທ້ເນາະ ເຮົາບໍ່ໄດ້ເຫັນເດ້ນີ້. ປ້າ ອ້າຍພາມີເພິ່ນເດັດໃຫ້ກິນຢູ່. ອ້າວ ມັນຄືແຕກແນວນີ້ ມັນສຸກບໍ່? ແຕກເນາະ ໃຫຍ່ລະແຕກ. ຄືວ່າມັນສຸກແລ້ວມັນເປັນແນວນີ້ບໍ່? ຄືຊິແມ່ນ ມັນໃຫຍ່ເກີນ ມັນໃຫຍ່ເກີນ ບໍ່? ໂອ້ ແມ່ນ ຂໍກິນກ່ອນເດີ. ລັກວະ ແນວນີ້ ເວົ້າອີ່ຫຼີ ອ້າຍເພິ່ນກໍໃຫ້ກິນຢູ່ ແຕ່ບໍ່ໄດ້ຄ່ອຍໄດ້ກິນ. ເອົ້າ ມັນຄືແຕກແນວນີ້ເນາະ? ເອີ ມັນແຕກ ມັນໃຫຍ່ ມັນເບັງເກີນ ມັນສຸກເກີນບໍ່ຈັກນີ້. ແມ່ນ ປົກກະຕິແບບຍັງນ້ອຍໆເນາະ ເພິ່ນກິນ. ແຕກ ມີວິທີແກ້ບໍ່ພີ່ນ້ອງ? ຢ້ານມີແນວໃສ່ບໍ່ໃຫ້ມັນແຕກ ຫຼືວ່າເຮົາເອົາແນວມາຫໍ່ໄວ້ບໍ່? ຈັກ ເນາະ ຈັກເພິ່ນເຮັດຂາຍ ຈັກວ່າມີວິທີຢູ່. ໄປບາດນີ້ ກັບບໍ່? ແມ່ນ ມີແຕ່ຊິກັບແຫຼະພີ່ນ້ອງ ບາດນີ້ ໜ້າພຸ້ນແຫຼະ ລຸຍຕໍ່ ເມືອຫາເຮັດຢູ່ເຮັດກິນພີ່ນ້ອງ. ຍ່າງອອກບາດນີ້ ມາຢູ່ແຈສວນພີ່ນ້ອງ. ເຄື່ອງປູກເຕັມຢູ່ກາງຄືນ ໝາກສີດາກໍໃຫຍ່ ໆເນາະ. ຕົ້ນໝາກຫຸ່ງກໍໄດ້ງາມຢູ່ ເອີ ງາມເນາະ. ອ່ະ ບາດນີ້ຄືຂຽວລະ ມາຊ່ວງນັ້ນ ຊ່ວງນັ້ນລະໃບຢາກເຫຼືອງໆ. ຕັກແຕນນີ້ ເອີ ຕັກກະແຕນຂຽວໜ້ອຍ ປ່ອຍໃຫ້ໄປຊະ. ໄປ ອອກເມືອພີ່ນ້ອງບາດນີ້. ໄອ້ເກັ່ງເມືອປະເລີຍ ມາຈອດບັ້ງໄຟ. ບັນຍາກາດທາງເຮົາເມືອກໍຊິປະມານນີ້. ວ້າ ໄພຫັ້ນນະ ຄັກເນາະ ໄພກໍໄດ້. ໝາກໍເຫົ່າ ຄົນເຂົ້າມາ ວົນໆຢູ່ ຍັງຫົວຄ່ຳ. ແມ່ນ ພີ່ນ້ອງ ຮ້ອນ ໆ ມີແຕ່ໄຟເດ້ພີ່ນ້ອງ ກາງຄືນນະ ບັນຍາກາດດີ ທຳມະຊາດເນາະ ໃກ້ປ່າ. ຄືຊິແມ່ນເຫົ່າເພິ່ນມາກັ້ນຕັກແຕນ. ແມ່ນບໍ່? ເພິ່ນມາກັ້ນຕັກແຕນແທ້. ຄົນຫຼາຍເນາະ ຄົນຫຼາຍ ເດ້. ແມ່ນອີ່ຫຼີເດ້ ເຫັນບໍ່ໄພ? ເອີ ເປັນກັ້ນຕັກແຕນ. ເຮົາກະກິນເທື່ອສອງເທື່ອພີ່ນ້ອງ ກໍພໍແລ້ວເນາະ ເພາະວ່າມັນກິນຕະຫຼອດມັນກະອັນນັ້ນພີ່ນ້ອງ. ເຮົາກະຫາແນວອື່ນ ປ່ຽນເມນູພີ່ນ້ອງ ແຕ່ລະມື້. ເຫັນເພິ່ນມາກັ້ນຕະຫຼອດເລີຍນະ. ເອີ ຄືຊິມີຫຼາຍ ຄືຊິພໍໄດ້ເກັບ. ມັນເປັນປ່າຫຍ້າຍຸບ ປ່າຫຍ້າ ມັນກວ້າງ ເປັນດິນເພິ່ນຊື້ກວ້າງໆໄວ້ ເນາະ. ຄືຊິແມ່ນລະດັບໃຫ້ຮອດ 20 ຕອນພຸ້ນແຫຼະ ມັນຊື້ບ່ອນດຽວ. ເພື່ອຊິແລ້ວວຽກນະພີ່ນ້ອງ ຈົນເດິກ. ຖ້າວ່າເຮົາມາກັ້ນຕັກແຕນນີ້ແຮງຄັກ ປະມານ 11 12 ໂມງ ເພື່ອຊິໄດ້ນອນ. ກໍເລີຍວ່າພໍໄດ້ກິນແລ້ວກໍຢຸດພີ່ນ້ອງ ເພາະວ່າເຮົາຫາຍາມເວັນກໍໄດ້ຢູ່. ວ່າງໆພຸ້ນແຫຼະ ຄັນຫາກໍໄດ້ ມີເວລາວ່າງໆພຸ້ນແຫຼະ ກໍພໍໄດ້ກິນ. ເຮົາຫາກໍສົມເຫດສົມຜົນພີ່ນ້ອງ. ຖ້າວ່າເຮົາຫາກາງຄືນກາງເວັນ ຖ້າກາງເວັນບໍ່ໄດ້ເຮັດວຽກກໍໄປໄດ້ພີ່ນ້ອງ ຈົນເດິກເນາະ. ຖ້າວ່າເຮົາເຮັດວຽກຍາມເວັນແລ້ວກໍຖືວ່າຢຸດ ກໍແບບນີ້ແຫຼະພີ່ນ້ອງ ເຮັດວຽກກໍໄດ້ ຍາມເວັນພຸ້ນແຫຼະເນາະ. ບັດແລ້ວພຸ້ນແຫຼະ ຈັ່ງຊິຖ່າຍໃຫ້ເບິ່ງອີກ ເພາະວ່າອັນນີ້ນັ້ນຄ່ຳ ຝົນຕົກພີ່ນ້ອງເອີຍ. ກໍເລີຍວ່າຝົນຕົກລິນແຫຼະ ເຫັນບໍ່ຄັກປານໃດ. ມັນມື່ນ ສັງກະສີໃໝ່ ຂຶ້ນເບິ່ງ ຂຶ້ນຍາກໆ. ບັດເທິງຜູ້ດຽວ ສັງກະສີນະ ແຜ່ນລະແມັດປາຍກໍມີ ຄວາມກວ້າງມັນນະ ແລະມັນໜັກ ຄວາມໜານະ ໜາສຸດເລີຍ. ດຶງຂຶ້ນນີ້ມັນມື່ນ ມັນໃສ່ໄຫຼລົງຄືເກົ່າ ໄຫຼລົງຄືເກົ່າ ມັນຍາກ ມັນກໍເລີຍຊ້າ. ແມ່ນແຫຼະ. ໄປ ດຽວພາກັນກັບກ່ອນພີ່ນ້ອງ ບາດນີ້ ພາກັນໄປຫາຂອງກິນຕື່ມກ່ອນ. ຊິໄປຫາແນວໃສ່ເນາະ. ແນວໃສ່ ໄປຫາແນວໃສ່ກ່ອນ ຈັກຊິໄດ້ຫຍັງແຫຼະພີ່ນ້ອງ. ກະ ໂອ້ ໄດ້ເງິນພຸ້ນແຫຼະ ຊິຊື້ໄກ່ມາອ້ອມໃສ່ ຄືຊິແຊບເນາະ ເຂົ້າກັນເລີຍເດ້ຫະ. ໄປ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ໄປພໍ້ຄລິບໜ້າພີ່ນ້ອງ ຂໍຂອບມຸກຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂດຍ ສະບາຍດີ.